ອາບນ້ຳແລ້ວເນາະ ເຮົາກໍມາເປົ່າ. ໃນຂະນະທີ່ເຮົາເປົ່າແລ້ວ ເຮົາຈະກໍເອົາມີ ເອີ້ນວ່າຈາກ ຈາກ ຈາກໄປນຳເນາະ. ມາເບິ່ງວິທີກັນເລີຍເນາະ. ນີ້ ເຮົາກໍຈະມີເຄື່ອງທີ່ວ່າເປົ່າໃຫ້ມັນອຸ່ນເນາະ ມັນອຸ່ນເພື່ອບໍ່ໃຫ້ໝາໜາວ. ເຫັນບໍ່? ຕອນນີ້ເຮົາອາບນ້ຳແລ້ວ ແລ້ວທ່ານຜູ້ຊົມ ເຮົາກໍເບິ່ງແມ່ຕີນມັນ ເຫັນບໍ່? ເຫັນ. ຫຼັງຈາກນັ້ນເຮົາກໍຊິເອົາຫວີມາຈັກເພື່ອເຮັດໃຫ້ມັນແຂງງ່າຍເນາະ. ເບິ່ງວິທີມັນເລີຍເດີ. ຕ້ອງສັກວ່າຂ້າພະເຈົ້າຈະເຮັດໃຫ້ວິດີໂອນີ້ໄປແບບໄວໆເນາະ ເພື່ອໃຫ້ທ່ານຜູ້ຊົມໄດ້ເບິ່ງທຸກຂັ້ນຕອນເນາະ. ຫຼັງຈາກເຮົາເອົາຫວີໃສ່ແລ້ວ ເຮົາໄປປັສ ແລ້ວກໍແຂງ ມັນຈະໄດ້ຮູບແບບນີ້ ທ່ານຜູ້ຊົມໄປເບິ່ງນຳກັນ. ເຫັນບໍ່? ເປັນໝາທີ່ມີແມ່ຕີນຫຼາຍ ທ່ານຜູ້ຊົມ ເປັນລັກສະນະເນາະ. ປັບ ໂອເຄ ຕໍ່ໄປແມ່ນຊິໃຫ້ເບິ່ງຕອນແລ້ວເນາະ. ສະບາຍດີທ່ານຜູ້ຊົມ ຫຼັງຈາກເຮົາເຮັດມາເປັນເວລາເກືອບ 3 ຊົ່ວໂມງເນາະ ແລ້ວກໍຕໍ່ມານີ້ກໍສຳເລັດແລ້ວເນາະ. ຢາກເບິ່ງບໍ່? ງາມຫຼືບໍ່ງາມ? ໄປເບິ່ງນຳກັນ. ເຄິ່ງ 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 ວ້າວ ໂອ້ໂຫ ເຈັນຊູ ເຈັນຊູ ເຮັດຈັງບອຍ ເຮັດຈັງບອຍ ເຮັດຈັງ ເຮັດຈັງບອຍ ເຮັດຈັງບອຍ ເຮັດຈັງ ເຮັດຈັງບອຍ ເຮັດຈັງບອຍ ວ້າ ເຮັດຈັງບອຍ ໂອ້ຍ ໂອ້ ເຮັດຈັງບອຍ ໂອ້ ເຮັດຈັງບອຍ ເຮັດຈັງບອຍ. ເປັນຈັ່ງໃດທ່ານຜູ້ຊົມ ງາມບໍ່? ງາມຫຼືບໍ່ງາມ? ຄອມເມັນແດ່ເດີ ຄອມເມັນໃຫ້ກຳລັງໃຈ. ສຳລັບຄລິບນີ້ໄປກ່ອນເນາະ ພົບກັນໃໝ່ຄລິບຕໍ່ໄປ ບາຍບາຍ.